ນຳກັນ. ຄະແນນມາແລ້ວມັນທົ່ວລູກເອີຍ ຄະແນນໄດ້ມີແຮງນຳແຫຼະ ຄະແນນໄດ້ແນມດີເນາະ. ແມ່ນ ແມ່ນ. ກໍມີແຮງນຳ. ຫາອີພໍ່ເພິ່ນພັດຄາວຽກຢູ່ພຸ້ນ ກໍເລີຍບໍ່ໄດ້ມາ. ຢູ່ດີມີແຮງນຳກັນຫຼະເອີຍ. ກັນໄດ້ເຮັດຈັ່ງໃດກໍວ່າຄືນຫາພໍ່ ແລ້ວກໍລາວບໍ່ໄດ້ມາເດ້ ລາວກໍປະທາງນັ້ນບໍ່ໄດ້ ລາວກໍໄປຊ່ວຍເຂົາ ລາວເປັນພີ່ນ້ອງເຂົານະ ພີ່ນ້ອງທາງເມຍນະເສຍ ເລີຍບໍ່ໄດ້ມາ. ລາວຫາຫຼາຍຄົນຢູ່ ແລ້ວໃຜອັນເຮັດພາຂວັນໃຫ້? ບໍ່ໄດ້ເຮັດແລ້ວ ມີກະຜູກໃນພາເຂົ້ານີ້ເດ້ ໄກ່ຂວັນໂຕໜຶ່ງວ່າເດ້. ແມ່ນຜູ້ໃດ? ແຕ່ ແຕ່ບໍ່ ຢ້ານວ່າແບບວ່າຂຶ້ນເຮືອນໃໝ່ເນາະ ເຮືອນທັນໄດ້ຂຶ້ນແລ້ວບໍ່ ຫຼືວ່າຂຶ້ນແລ້ວແລ້ວ? ຍັງ ຍັງ. ຍັງຕ້ອງຫາໝາກພ້າວແຫຼະລູກ ໝາກພ້າວຍັງບໍ່ໄດ້ ຍັງບໍ່ໄດ້ ຕ້ອງໄດ້ສາມໝາກ. ແລະເຂົ້າສານຄຸໜຶ່ງ ບໍ່ໄດ້ ບໍ່ໂຕກໍຊື້ເຂົ້າສານອັນຄຸນັ້ນ ໂຕຊື້ເອົາຫາບໜຶ່ງ ອັນຫາບນ້ອຍເດ້ ຜູ້ບໍ່ສະດວກກໍເອົາລຸ້ນຫາບ ເອົາຫາບດຽວ. ຄຸລະມີແລ້ວ. ຄຸລະມີນ້ຳຄຸໜຶ່ງ ມີເຂົ້າສານຄຸໜຶ່ງ ເຮົາບໍ່ມີເຂົ້າເປືອກເດ້. ໄດ້. ແຕ່ບາດນີ້ແຫຼະມີສິ້ນຜືນໜຶ່ງ ແພວາໜຶ່ງ ຂັນຫ້າ. ເອົ້າ ພີ່ນ້ອງເອີຍ ຕອນນີ້ກໍພານ້ອງແຕເພິ່ນມາເລາະຊື້ໄກ່ເນາະ ພີ່ນ້ອງເນາະ ເລາະຊື້ໄກ່ຊິຂຶ້ນບ້ານມື້ອື່ນນີ້ແຫຼະ ເພາະວ່າທີແລກໆວ່າຊິບໍ່ໄດ້ຈັດງານອີ່ຫຍັງດອກເນາະ ພີ່ນ້ອງ ແລ້ວທີນີ້ເພິ່ນກໍເລີຍແບບວ່າຢາກເຮັດໃຫ້ມັນຖືກຮີດຄອງປະເພນີຕາມໝູ່ບ້ານເພິ່ນ. ສະບາຍດີອ້າຍໝານ. ສະບາຍດີ. ໂອ້ ໄດ້ອຶ່ງຫຼາຍບໍ່ຄືນນີ້ນະ? ໄດ້ແຕ່ແມງເມົາ. ກິນ ເຮົາຊື້ປາມາເດ້. ເດ້ ຄຳອວຍກໍໃຫ້ຢູ່ແຫຼະ. ມັນກໍ ນັ້ນແຫຼະ ຢູ່ຫັ້ນແຫຼະ. ເຮືອນກໍຊ່ອຍເນາະ. ຫວຍຫົວມື້ນີ້. ຄືວ່າຖ້ວຍອ້າຍຊື້ມາໃຫ້ແລ້ວເດ້. ເອົາແຕ່ບ່ວງເລີຍພໍ. ບ່ວງເນາະ. ຖ້ວຍ 24 ໃບແລ້ວຖ້ວຍນະ. ຄົນກໍບໍ່ຫຼາຍນ້ອຍເນາະ. ແມ່ນ ຄົນກໍບໍ່ຫຼາຍດອກ ຈານກໍມີແຫຼະ ຈານກໍ 12 ໃບແລ້ວຫັ້ນນະ. ເອົາແຕ່ບ່ວງຫັ້ນແຫຼະ. ເອົາເຮັດກິນປາແລ້ວ ຊິເຮັດແນວໃດ ພາກັນກິນແນວນີ້ຫັ້ນນະ. ລາບບໍ່ ຫຼືເຮັດແນວໃດ ຂຶ້ນເຮືອນໃໝ່? ອັນນີ້ກໍສຸດແລ້ວຕັ້ງແຕ່ຜູ້ຊິເຮັດເດີ ຕອນນີ້ຫັ້ນນະ. ຖາມເພິ່ນກ່ອນ ເຮັດແນວໃດ ກ້ອຍບໍ່ ຫຼືລາບ? ເພາະວ່າຕອນແລກນີ້ນ້ອງຊິຕຳເຂົ້າຂົ້ວໄວ້ ບໍ່ກິນນ້ອງເລີຍບໍ່ຕຳ. ຂົ້ວກໍເປັນບໍ່ ເຈົ້າກໍໄດ້? ອັນນັ້ນຄູດໄປຊ່ອຍເດ້. ແມ່ນ ຊິຫາເພິ່ນນັ້ນແຫຼະ. ແມ່ນແຫຼະ ເຮົາກໍຂຶ້ນຊ່ຳແຮງເຮົາມີນີ້ແຫຼະ ເວົ້າງ່າຍໆກໍໄດ້. ດຽວຄ່ຳຈັກໜ້ອຍ. ໄປຫາຄົນຢູ່ ດຽວນີ້ກໍຫາທາງນີ້ຢູ່. ເອົ້າ ກໍໄປ ຖືວ່າໄດ້ບໍ່ໄກ່ນີ້? ໄດ້ແລ້ວ. ເນາະ ເພິ່ນຢູ່ບ້ານຜົວເພິ່ນ. ເອົາໄປຫຼັງຖັດໄປພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ມາຮອດຫຼັງທີສອງ ບ້ານເບົາກ້າວເນາະ ພີ່ນ້ອງເນາະ. ໄອ້ກ້າວໄປໃສ ໄອ້ກ້ອຍ? ໄອ້ກ້າວໄປໃສ? ດຽວໄປຫາລາວ. ອ່ະ ໄປ ດຽວອ້າຍກໍຊິໄປນຳ. ດຽວໄປເບິ່ງບັນຍາກາດຂອງນ້ອງແຕຫາເຫຼົ່າຄົນຂຶ້ນບ້ານ ພີ່ນ້ອງເອີຍ. ເດີ່ນບ້ານແປນຄັກແທ້ອັນນີ້ ມັນຊິບໍ່ພະລາດບໍ່ນີ້ນະ? ໂອ້ໂທ້ ຄືເຮັດສະອາດແທ້ອັນນີ້ນະ. ເຮັດນຳຫຼານ ປັດນຳຫຼານນະ. ປ້າ ເຂົາກໍນອນໄປທົ່ວໂລດຫຼານຂ້ອຍນັ້ນ. ຄືເຮັດງາມແທ້ເດີ່ນບ້ານອັນນີ້ນະ. ນຳຫຼານ ປັດນຳຫຼານ. ອໍ ໂທ້ ຜູ້ ມົດໂຕໜຶ່ງກໍບໍ່ເຫັນໄຕ່ບາດນີ້ ໂຫດອີ່ຫຼີ. ນີ້ໜໍ່ໄມ້ເພິ່ນກໍ ຜູ້ ໜໍ່ໄມ້ລ້ຽງນ້ອງກໍອອກ ກໍຄືຖືກ ບໍ່ຫາໃຫ້ນັ້ນລະ ງົວເຂົ້າມາກິນນຳຢູ່ ກໍບໍ່ໄດ້ໄປຫາເດ້ ມັນຊິກິນໃນເຮືອນນະ ກໍນັ້ນກັບສອງກໍ. ໜໍ່ໄມ້ບໍ່ຊິແລະ ຜູ້ໃຫຍ່ຢາກຊື້ໃຫ້ນ້ອງແຕປູກໃຫ້ນ້ອງແຕ ໜໍ່ໄມ້ລ້ຽງນ້ອງລະວະນີ້ນະ. ແມ່ນ. ນີ້ລຳມັນກໍຈະເປັນໄປຊີ້ພີ່ນ້ອງເອີຍ. ຂຶ້ນໃໝ່ໆ ປີໜຶ່ງຈະພາກິນມັນ ບໍ່ໄດ້ 2 ປີ ຈົ່ງໄວ້ກ່ອນ ລະບໍ່ໃຫ້ມັນຖີ່. ຄືວ່າເພິ່ນວ່າໃຫ້ຈົ່ງປະມານສອງສາມລຳເພິ່ນວ່າ. ມັນຂຶ້ນໃໝ່ ເຮົາບໍ່ຕ້ອງພາວຕ້ອງປີນະ ປີມັນຂຶ້ນນະ ປີທີສອງມາເຮົາຈັ່ງຄ່ອຍຍ້ອນກິນນຳ ລະບໍ່ໃຫ້ມັນຖີ່ ໃຫ້ມັນຫານີ້. ແມ່ບໍ່ໄດ້ຄ່ອຍອອກ ຖ້າໄປເຮັດຮົ້ວງົວ ລະກໍຊິລົງໄປເຮັດຮົ້ວງົວ ລະກໍຈັ່ງປະໃຫ້ມັນຂຶ້ນ. ອອກເບິດທາງກາງເນາະ. ແມ່ນ ອອກຈົນເບິດ ລະຍັງແຕ່ຂອບອັນນີ້ລະມາເດັ່ງໄດ້. ຍາມຝົນກໍອອກຫຼາຍບໍ່? ຫຼາຍນະ ຍາມຝົນນະຫຼາຍ. ຈົນແມ່ບໍ່ໄດ້ໄປຫາແລ້ວ ກິນແຕ່ໃນນີ້ແລ້ວ. ອັນຊອກກໍຊະນີ້ກໍກຸ້ມກິນເນາະ. ໂອ້ຍ ກໍດຽວສີ່ຫ້າ ຫ້າໜໍ່ກໍພໍກິນ. ເອົາ ມື້ນີ້ປ້າເຮົາ ເອົາ ນົບມືແລ້ວມາຫາເພິ່ນ. ຂຶ້ນເຮືອນມື້ອື່ນ. ເອີ ເຮືອນໃໝ່. ມີແຮງ ມີຫຍັງກິນຫຼາຍດອກ ໄປນຳກັນ. ຄະແນນມາແລ້ວມັນທົ່ວລູກເອີຍ ຄະແນນໄດ້ມີແຮງນຳແຫຼະ ຄະແນນໄດ້ແນມດີເນາະ. ແມ່ນ ແມ່ນ ມີແຮງນຳ. ຫາອີ່ພໍ່ເພິ່ນພັດຄາວຽກຢູ່ພຸ້ນ ເລີຍບໍ່ໄດ້ມາ. ເອີ ຢູ່ດີມີແຮງນຳກັນລະເອີຍ. 7 ໂມງແລ້ວເນາະ 6 ໂມງ ປະມານ 7 ໂມງ ຊິເຂົ້າ 8 ໂມງນີ້ແຫຼະ. ໄປເຜື່ອໄວ້ກໍໄດ້ 7 ໂມງຫັ້ນນະ. 7 ໂມງແລ້ວ ຂຶ້ນເຮືອນແຕ່ເຊົ້າ ແຕ່ເຊົ້າໆແລ້ວ. ແມ່ນ ແມ່ນ. ຊິໄດ້ວ່າຊິອິດວ່າພໍ່ຊິມາ ບັດບໍ່ມາ. ໂທຫາເພິ່ນແລ້ວບໍ່ ພໍ່ຈ້ອຍນະ? ແມ່ນ ເພິ່ນວ່າຄາຄົນເສຍຢູ່ພຸ້ນ ຄົນຕາຍຢູ່ພຸ້ນ. ຢ້ານເມຍເພິ່ນ ປ້າບໍ່ໄດ້ ກໍເປັນເຂີຍເຂົາ ປ້າບໍ່ໄດ້ເດ້. ແມ່ນແຫຼະ. ຢູ່ບ້ານຫຍັງເກາະ? ບ້ານອີ່ຫຍັງ ທາງແບບບ້ານນາຖົມນະ. ບ້ານອີ່ຫຍັງ ບ້ານສ້າງແສງບໍ່? ປະມານນີ້ແຫຼະເນາະ. ນາຖົມສ້າງແສງນີ້ແຫຼະ. ລືມແຫຼະ ເຄີຍໄປຢູ່ຫຼາຍເທື່ອຢູ່ ຫາກລືມແຫຼະ. ມັນໄກພຸ້ນນ້ອງ ໄປ ເພິ່ນເຮັດງານໃນເຮືອນອາ ເຮືອນສາວເພິ່ນນີ້ເດ້. ຢູ່ນີ້ເນາະ. ແຕ່ເກົ່າກໍມີແຕ່ ເພິ່ນກໍຍັງເຮັດວຽກຢູ່ເນາະ. ເຮັດງານຢູ່ເດ້ ເຮັດງານນຳນ້ອງເຂີຍຫັ້ນແລ້ວ. ຈັ່ງພໍຢາກຫາເພິ່ນໄປເຮັດວຽກ ເພິ່ນຈັ່ງວ່າບໍ່ວ່າງຫັ້ນນະ. ເຮັດງານ ເຮັດງານ ເຮັດກໍ່ເຮືອນສາວເພິ່ນເດ້. ໄປກ່ອນຊະ. ເອີ ໄປ ຢູ່ດີມີແຮງຫຼາຍເອີຍ. ເອົາ ເປັນຫຍັງເອີຍ ພໍດີວ່າພາ FC ມາເລາະເບິ່ງບັນຍາກາດເດີ່ນບ້ານແປ້ນ ໂພດອີ່ຫຼີພີ່ນ້ອງເອີຍ ກວ່າຮອດເທຊີມັງ ຄັກອີ່ຫຼີ ສະອາດອີ່ຫຼີເຮືອນລາວອັນນີ້. ອັນນີ້ເຂົາເຈົ້າເຮືອນຄົນດຸພີ່ນ້ອງ. ຄັກໆໆ ຫຼັງທີສາມໄດ໋ພີ່ນ້ອງເອີຍ ບາດນີ້ ຫຼັງທີສາມທີ່ນ້ອງແຕເພິ່ນຈະມາເລົ່າຄົນໄປຂຶ້ນບ້ານໃໝ່ເພິ່ນນີ້ແຫຼະ. ນີ້ແຫຼະພີ່ນ້ອງ. ເພາະວ່ານ້ອງເພິ່ນກໍຍ່າງບໍ່ໄດ້ທ່ຽງນະພີ່ນ້ອງ ເພິ່ນຈະຍ່າງໄປຊີ້ເລີຍ. FC ກໍເປັນຫ່ວງຫຼາຍ ແລ້ວກໍສົງສານເນາະພີ່ນ້ອງເນາະ. ສົງສານທາງນ້ອງເພິ່ນ. ພີ່ເຕົ້າໄປໃສລະເອື້ອຍ? ເຮືອນມັນຢູ່ເຮືອນແມ່ເຖົ້າມັນຕິບໍ? ໃຫຍ່ເຕີບເນາະ ບ້ານດົງແງວນີ້ກໍໄດ້ ຍ່າງກ່ຽວໄປກ່ຽວມາ. ໜຶ້ງເຂົ້າໜຶ້ງນ້ຳເດ້ ແຕ່ຫວດກະອັນດຽວ ມັນຊິໄດ້ດີ. ຫວດນະ ໃນເຮືອນຫັ້ນເດ້ ມີໝໍ້ໜຶ້ງ ມີຫວດຢູ່ ມີຄົກຢູ່ໃນເຮືອນນະ ຄົກໃຫຍ່ກໍມີ. ຕອນແລງໄປຕຳເຂົ້າຂົ້ວໝາກພິກ. ນຳເພິ່ນເຮັດປາເດ້ ເອົາປາ ເອົາກະດຽວເບິ່ງກ່ອນ. ເອີ ດຽວຊິໄປເຮັດໃຫ້ ດຽວຊິໄປຕຳໃຫ້ດອກ ດຽວຊິກັບມານອນພີ້. ໂອ້ຍ ມາໂຊຄັກແທ້ເນາະ. ເອົາ ຄົນຊິອາບນ້ຳເດ້. ເອົາ ມາເວົ້າກ່ອນຊະ. ເວົ້າແນວໃດ? ໂອ້ຍ ເອົາ ເວົ້າໂລດ ຂ້ອຍບໍ່ຖ່າຍໄປທາງເຈົ້າດອກ. ລາວກໍຢາກເຂົ້າກ້ອງ ແລ້ວກໍໃຫ້ລາວເຂົ້ານຳ. ລາວກໍຢາກເຂົ້າກ້ອງ ພີ່ນ້ອງເອີຍ. ເອີ ດຽວເອື້ອຍໄປຊ່ອຍດອກ ໄປຊ່ອຍແຫຼະ ເດັກໆແຫຼະ ເອີ ເດັກໆແຫຼະຊິມານອນພີ້. ມັນມືດເດ້ ຊັ້ນໃນເຮືອນນະ ມັນບໍ່ສະຫວ່າງ. ຄືວ່າມີແຜ່ນໂຊລາເຊວໃຊ້ບໍ່ໄດ້ບໍ່? ເອີ ໝໍ້ມັນຕາຍ. ເອີ ຍັງເຫຼືອແຕ່ແຜ່ນມັນ. ແຕ່ວ່າເດ້ ໂຕ ງົວກິນຫຍັງອັນນະ? ນີ້ແຫຼະ ຢູ່ຝັ່ງລາວເຮົາເນາະພີ່ນ້ອງ ຫາກັນຂຶ້ນເຮືອນ ຈະຍ່າງເລາະຫາຕາມເດີ່ນບ້ານຊີ້ແຫຼະ. ຂຶ້ນເຮືອນມື້ອື່ນ ຂຶ້ນນຳກັນໄດ້ຢູ່ຈັ່ງໃດ ສາວກໍຟື້ນຫາພໍ່ ແລ້ວກໍລາວບໍ່ໄດ້ມາເດ້ ລາວພາຄົນຕາຍຢູ່ພຸ້ນ ລາວກໍບໍ່ໄດ້ມາ ລາວເປັນເຂີຍນະ ທາງພຸ້ນກໍ ລາວກໍບໍ່ໄດ້ມາ ລາວກໍປະທາງນັ້ນບໍ່ໄດ້ ລາວກໍເປັນເຂີຍເຂົາ ລາວເປັນພີ່ນ້ອງເຂົານະ ພີ່ນ້ອງທາງເມຍນະເສຍ ເລີຍບໍ່ໄດ້ມາ ເຈົ້າຫາຫຼາຍຄົນຢູ່ດອກ ແລ້ວໃຜອັນເຮັດພາຂວັນໃຫ້? ບໍ່ໄດ້ເຮັດແລ້ວ ມີກະຜູກໃນພາເຂົ້ານີ້ເດ້ ໄກ່ຂວັນໂຕໜຶ່ງເທົ່ານັ້ນເດ້. ແມ່ນບໍ່ໄດ້ ແຕ່ ແຕ່ວ່າ ຢ້ານວ່າແບບວ່າຂຶ້ນເຮືອນໃໝ່ເນາະ ເຮືອນທັນໄດ້ຂຶ້ນແລ້ວບໍ່ ຫຼືວ່າຂຶ້ນແລ້ວແລ້ວ? ຍັງ ຍັງ. ຍັງຕ້ອງຫາໝາກພ້າວແຫຼະລູກ ໝາກພ້າວຍັງບໍ່ໄດ້ ຍັງບໍ່ໄດ້ ຕ້ອງໄດ້ສາມໝາກ. ແລະເຂົ້າສານຄຸໜຶ່ງ ບໍ່ໄດ້ ບໍ່ໂຕກໍຊື້ເຂົ້າສານອັນຄຸນັ້ນ ໂຕຊື້ເອົາຫາບໜຶ່ງ ອັນຫາບໜ້ອຍເດ້ ຄຸເບີ 16 ກໍເອົາລຸ້ນຫາບ ເອົາຫາບດຽວ. ຄຸລະມີແລ້ວ. ເອີ ຄຸລະມີນ້ຳຄຸໜຶ່ງ ມີເຂົ້າສານຄຸໜຶ່ງ ເຮົາບໍ່ມີເຂົ້າເປືອກເດ້. ໄດ້. ເອີ ແຕ່ບາດນີ້ແຫຼະ ມີສິ້ນຜືນໜຶ່ງ ແພວາໜຶ່ງ ຂັນຫ້າ ເປັນເຮືອນ ເອີ ສິ້ນກະສິ້ນໃໝ່ ແພກະແພໃໝ່ ໆ. ແພມີແລ້ວເນາະ ຈະຊື້ ແພນີ້ອ້າຍຊື້ມາແລ້ວ ແພໃໝ່ຫັ້ນນະ. ຍັງສິ້ນ ແມ່ນ ແລ້ວມີຂັນຫ້າຂຶ້ນເຮືອນ ແລ້ວກະມີພິກປາແດກແປ້ງນົວ ແລ້ວຂຶ້ນເຮືອນ. ຄົບແລ້ວໂຕນັ້ນເນາະ. ອັນນັ້ນໃຫ້ເຈົ້າໄປຕອນເຊົ້າ ອັນນັ້ນເຈົ້າໄປກ່ອນໝູ່ກ່ອນຄູ່ ໄດ້ບໍ່? ເຈົ້າແລະໄປບອກໄປເຮົາເນາະ ເຮົາບໍ່ມີໃຜເດ້ຊະ. ເອີ ໝາກພ້າວຫາຢູ່ໃສໄດ້ ໝາກພ້າວ? ໝາກພ້າວກໍຍັງບໍ່ມີ ເຮົາບໍ່ຈັກທາງຫາເລີຍ. ໄປ ໝາກພ້າວນີ້ບໍ່ແມ່ນເອົາແຊງ ມັນບໍ່ໄດ້ແຊງກໍໄດ້ສາມໜ່ວຍກໍເອົາ ພໍເປັນພິທີເນາະ. ແມ່ນ ແລ້ວກໍຍອດກ້ວຍ ຍອດອ້ອຍເນາະ. ເອີ ອັນນີ້ຫຼາຍຢ່າງໄດ໋ບັດນີ້ນ້ອງແຕ. ດອກຄູນນີ້ເນາະ. ຄູນດອກຍໍອີກ ໃບຍໍ ອັນເດ ໃບຄູນໃບຍໍນະ ເດ້ ໃບຄູນໃນທາງມາແລ້ວກໍໄດ້ ໃບຄູນ ໃບຍໍ ໃບຄູນ ໃບຍໍແຖວປ່າຫັ້ນກໍມີ ໃນເຮືອນ ໃນໂພນ. ແລ້ວກໍພາເຂົ້າກໍຕ້ອງມີໄກ່ຕົວໜຶ່ງ. ອັນນັ້ນແຫຼະ ມີໄກ່ຕົວໜຶ່ງ. ເອີ ຂົ້ວໄກ່ ຄວັນນະຢ່າປາດຄໍ ບີບອົກມັນ. ໃຜຈະເຮັດໃຫ້ເຈົ້າບັດນີ້ນະ? ບີບອົກມັນແລ້ວເຮົາລວກ ລວກແລ້ວເຮົາແຊະ ແຊະງາມ ໃສ່ເຊີຍມັນ ເຮົາຮີດ ເຮົາບໍ່ຮີດຫຼາຍກໍຮີດເອົາເຄິ່ງໜຶ່ງ ແຊະແຕ່ອົກມັນນີ້ເດ້ ແຊະແຕ່ປີລົງໄປ. ບໍ່ໄດ້ແມ່ນບໍ່ແຊະທາງກົ້ນອັນນັ້ນນະ. ແໝ ຈົກກົ້ນມັນບໍ່ສຸກ ເຂົ້າໃຈ ມັນບໍ່ສຸກເນາະ ບ່າວ ເຈົ້າວ່າບໍ່? ເອີ ຕ້ອງແຊະ ແຊະເອົາໄກ່ຄວັນບໍ່ໃຫຍ່ກໍສ່ຳສອງກຳປັ້ນ ສ່ຳກາສ່ຳຫຍັງກໍໄດ້ນະ ພໍເປັນວິທີ. ອັນນີ້ຊິແນະນຳໃຫ້ຫັ້ນນະ. ແມ່ນ ເພາະວ່າເຮືອນບໍ່ທັນໄດ້ຂຶ້ນເດ້. ບໍ່ ຖ້າວ່າເຮົາບໍ່ເປັນກັບບ່ອນໃດເຈົ້າຊື້ ກໍເຈົ້າກໍບອກໃຫ້ເພິ່ນເຮັດໃຫ້ເລີຍບໍ່ໄດ້ບໍ່? ໄອ້ໝານ. ແມ່ນ. ຊື້ນຳໄອ້ໝານ ຫາເພິ່ນເຮັດໃຫ້ເລີຍຫັ້ນນະ. ແລ້ວກໍວ່າໃນນີ້ ເອີ ເປມເອີຍ ເຮົາຫາເຈົ້າຂົ້ວໄກ່ຄວັນໃຫ້ເຮົາແດ່ ເຮົາຊິຕົ້ມເອງດອກ. ເອີ ເຮົາຂົ້ວບໍ່ເປັນເອີຍ ເພາະວ່າໄສ້ມັນເຮົາຕ້ອງເອົາເບິດ ແລ້ວເຮົາກໍປີ້ນ ໃຫ້ມີຕັບ ມີໄສ້ ມີໄຕ ມີຕີນນີ້ນະ ບໍ່ແມ່ນເດ້. ມີຄົບນະ. ເອີ ມີຄົບ. ໃຫ້ມັນມີຄົບແບບເຄື່ອງໃນໄກ່. ເອີ ແລ້ວເຂົາກໍຫັກແຂ້ງມັນ ກໍຫັກອັນຍັດເຂົ້າອົກມັນ ແລ້ວເຮົາກໍເຊືອກມັດ ເອົາປໍມັດ ເອົາອັນຕອກມັດ ເຮົາກໍຕົ້ມໃສ່ເກືອແປ້ງນົວ ໃສ່ຫົວຂ່າຫົວສະໄຄ ໃຜກິນມັນກໍຈັ່ງແຊບ. ນີ້ກະເຈົ້ານະໄປ ໄປແຕ່ເຊົ້າໄດ້ເລີຍ. ເອີ ເຮັດລາບປູລາບປາກໍວ່າກັນໄປຫັ້ນແຫຼະ. ເຈົ້າໄປ ລາບປານັ້ນເອື້ອຍຍອມ ເອື້ອຍບໍ່ເປັນລາບເຖົ້າຊື່ ໆ. ນີ້ເລີຍ ທັງເອື້ອຍເທືອງພີ້ແຫຼະ ພີ້ ເອົາແລ້ວ. ລາບປານັ້ນຍອມ. ມີຫຍັງກ້ອຍປາບໍ່? ຄັນກ້ອຍກໍຂົ້ວໃຫ້ ກ້ອຍ ກ້ອຍໃຫ້ແລ້ວ. ຄັນກ້ອຍເປັນຢູ່ກໍເຈົ້າຂົ້ວໃຫ້. ແມ່ນ. ໃສ່ບີບໝາກນາວ ຈັ່ງເອົາໄປຄັ້ນນີ້ ເປັນຢູ່ ພໍໄດ້ໝາກນາວ. ນີ້ແຫຼະ ເຈົ້າອອກໄປຊື້ປາກໍຊື້ເອົາເລີຍໝາກນາວຫັ້ນນະ. ຜັກຫອມເດ້ຢູ່ພີ້ ໄປຂາຍ ມີບໍ່? ຮ້ານເອື້ອຍເລີດຫັ້ນເດ້. ໄປຊື້ເອົາຫອມ ຢູ່ບ້ານນ້ອຍພຸ້ນ. ແລະມີເຂົ້າຕົ້ມເຂົ້າໜົມ ເຂົ້າຕົ້ມເຂົ້າໜົມກໍບໍ່ຊື້ຫຼາຍ ກໍຊື້ຢ່າງລະ 20 ແບບວ່າເຂົ້າຕົ້ມເຂົ້າໜົມໄດ້ໃສ່ພາເຂົ້າອັນເດບ່າວ. ບໍ່ ອັນນີ້ທີແລກໆວ່າຈະຂຶ້ນແບບລຽບງ່າຍໄດ໋ ທີແລກໆວ່າຈະຂຶ້ນແບບວ່າແຕ່ງຂັນຫ້າຂຶ້ນຊື່ໆ ທີແລກໆຫັ້ນນະ. ຂຶ້ນເຮືອນໃໝ່ໃຊ້ຫຍ້າເຕັມ. ເພາະວ່າເຮົາບໍ່ມີງົບໃນຈຳນວນນັ້ນຫັ້ນນະ ທີແລກໆວ່າຈະຂຶ້ນແບບ ແຕ່ອັນນີ້ແນະນຳໃຫ້ຟັງ. ແມ່ນໆ ແລ້ວທີນີ້ແບບວ່ານ້ອງແຕວ່າ ທາງເພິ່ນວ່າຈະຂຶ້ນໃຫ້ມັນ ສຳຄັນຄູຊ້ຳ ຜູ້ອ່ອນວອນ ຜູ້ອ່ອນວອນກໍທາງເພິ່ນນັ້ນ ທາງແມ່ມາ ຄືຍາຍທອງນີ້ລາວເປັນຜູ້ຫຼັກຜູ້ໃຫຍ່ ລາວໄປຫາລາວ ລາວເປັນຜູ້ຫຼັກຜູ້ໃຫຍ່ໃນບ້ານອັນນີ້ ຜູ້ເຖົ້າທອງ. ເອີ ຫາລາວແລ້ວອັນນັ້ນ. ແລ້ວກໍຄັນໝາກເບັງຍັງບໍ່ໄດ້ກໍໄດ້ສ່ຳແຂນ ແນະນຳໃຫ້ຟັງ. ຖ້າວ່າມັກງ່າຍເລີຍກໍຂັນຫ້າ ສິ້ນຜືນແພວາ. ແມ່ນໆ ທີແລກໆວ່າຈະເຮັດໄປຊັ້ນແລ້ວ. ອັນນີ້ຄັນເວົ້າ ແບບນີ້ ເອີ ຄັນວ່າຫຼາຍຄົນ ຄັນວ່າເວົ້າແບບວ່າຂຶ້ນເຮືອນໃໝ່ໃຊ້ຫຍ້າເຕັມເນາະ ປະປີເກົ່າເອົາປີໃໝ່. ແມ່ນ. ເຮັດໃໝ່ ເຮັດໃໝ່ທຸກຢ່າງ ແຕ່ກໍບໍ່ຫຼາຍດອກ ບໍ່ໝົດຮອດ 500,000 ດອກ ອັນຊື້ເຄື່ອງມາໃສ່ນະຫັ້ນ ຊື້ຂະໜົມຈັກ 10,000 ພໍໄດ້ໃສ່ຜ້າຂາວກະໂຕກຕີນ ພ້ອມກັບຜືນໃໝ່. ກະໂຕກຕີນ. ເອີ ກະໂຕກຕີນ. ເຈົ້າມີຕິ? ມີດອກກະໂຕກຕີນ. ນີ້ແຫຼະ ກໍຫານຳເພິ່ນຫັ້ນແຫຼະ ແບບມີຫຍັງສິ້ນຫັ້ນເດ້. ສິ້ນເດ້. ມີດອກສິ້ນ ໄມ້ແຜ່ໄມ້ນະກໍມີ. ເອົາລູກຫຼານບໍ່ຫາກໍບໍ່ໄປໄດ໋. ເອົາ ກໍຫາເລີຍ ແລ້ວວິທີແລ້ວ ແລ້ວກໍຄືເອົາຫາຂຶ້ນເຮືອນອັນນີ້. ແມ່ນ. ແລ້ວກໍຫາເຄື່ອງຫັ້ນນະ. ແມ່ນ ໆ ກໍຄືວ່າ ຖ້ານັ້ນແລ້ວ ຫຍິບຂັນໝາກເບັງຍັງບໍ່ໄດ້ເລີຍຊ່ຳນີ້ ຂັນໝາກເບັງ. ໃຜຊິຫຍິບໃຫ້ອີກບາດນີ້ນ້ອງແຕ? ເດ້ນີ້. ໄປ ນາງນີ້ຫຍິບກໍໄດ້ມາແລງ ນາງນີ້ຫຍິບໄດ້ ມັນເປັນ ຄັນໝາກເບັງມັນເປັນ ມັນເປັນນາງເຊືອງ ເປັນໝົດ ຕຳສັກຕຳປໍມັນເປັນ ແຕ່ວ່າທຸກເລີຍ ບໍ່ມີພໍ່ມີແມ່ ມາອາໄສຂ້ອຍ ໂດຍ ກໍບໍ່ແມ່ນຍາດຂ້ອຍແທ້ໆໃດ ຂ້ອຍອີ່ຕົນຂ້ອຍ ເອື້ອຍເທືອງນີ້ໃດ ແມ່ນ ບໍ່ແມ່ນຍາດຂ້ອຍແທ້ໆໃດ ຂ້ອຍເວົ້າຕົງໆ ອັນນີ້ຂ້ອຍເວົ້າອອກຈາກໃຈໂລດ ແຕ່ຫຼານຂ້ອຍກໍ ຄືຫຼານຂ້ອຍ ຂ້ອຍກໍເຄີຍເວົ້າ ມັນກໍຮູ້ວ່າຂ້ອຍບໍ່ແມ່ນຍາດມັນ ແຕ່ວ່າເປັນຫຍັງມັນຈັ່ງຢູ່ ຕະກີ້ເອົາຜົວ ຜົວເຕະຜົວຕີຫຼາຍ ບໍ່ມີບ່ອນໂທຫາ ຄືມາຫາຂ້ອຍ ກໍມາຢູ່ນີ້ ມາຢູ່ນີ້ ໃນເຮືອນນີ້ ແລ້ວກໍນ້ອງກໍຄືວ່າແຫຼະ ນ້ອງກໍນ້ອງສະເງາະເນາະ ນ້ອງອັນກຣນັ້ນແຫຼະ ລຳຄານນັ້ນແລ້ວ ນ້ອງກໍນ້ອງແນວນັ້ນ ເອື້ອຍແນວນີ້ ແລ້ວກໍເລີຍແບບວ່ານ້ອຍໃຈ ແລ້ວກໍເລີຍໜີ ກໍເລີຍອອກມາພຸ້ນ ນີ້ ຕະກີ້ພວກ FC ຊື້ຢູ່ນີ້ເນາະ ນາງແຕຊື້ຢູ່ນີ້ 40000 ເຂົາກໍໄປຊື້ຢູ່ພຸ້ນໃຫ້ເຂົາກໍ 40000 ເຂົາກໍເອົາດິນເຂົາຄືນ ເຂົາກໍຊື້ດິນຕົວນັ້ນໃຫ້ເຂົາ. ເວົ້າງ່າຍ ດິນຕົວນີ້ກໍບໍ່ຢາກໃຫ້ໃຜເນາະ ບໍ່ ມັນເປັນພື້ນທີ່ອັນ ແມ່ນ ຂອງເຮົາ ແລ້ວກໍຢາກໃຫ້ເປັນຂອງເຮົາເລີຍເນາະ. ແມ່ນ ແມ່ນ ແຕ່ວ່າເປັນຂອງເຂົາແລ້ວ ກໍເລີຍມັນບໍ່ຖືກກັນກັບນ້ອງ ເຂົາກໍເລີຍຍ້າຍໄປຢູ່ພຸ້ນ ແລະຂ້ອຍກໍ ຂ້ອຍຊິລ້ຽງມັນ ມັນບໍ່ມີໃຜ ບໍ່ມີບ່ອນເພິ່ງ ມີແຕ່ສອງອ້າຍນ້ອງ ຄັນອ້າຍໄປໄທຕະກີ້ ອ້າຍກໍບໍ່ໄດ້ຍິນຂ່າວຍິນຄາວ ຈັກຢູ່ໃສຢູ່ຢານະ ອ້າຍກໍໄດ້ ອ້າຍກໍຜູ້ດຽວໂສດເນາະ ບໍ່ມີລູກມີເມຍ ອ້າຍກໍ ອ້າຍບໍ່ມີເມຍ ມັນກໍໄດ້ຜົວ ກ່ອນຊິເອົາຜົວນະກໍລຳບາກ ຫາຢູ່ຜູ້ນັ້ນຜູ້ນີ້ຫັ້ນນະ ລຳບາກຫຼາຍ ນາງເຊືອງນີ້ລຳບາກ ບໍ່ຢາກເລົ່າຄືນ ຂ້ອຍກໍເລີຍວ່າຂ້ອຍນະເປັນສ່ຽວກັບນ້າສາວມັນ ຂ້ອຍກໍ ນ້າສາວມັນຕາຍ ແລະຍັງອີກນ້າສາວຫຼ້າເຂົາຜູ້ໜຶ່ງ ລະໄປເອົາຜົວບ້ານປາກຊ່ອງ ເອົາຜົວໄກ ກໍເລີຍຮັກແພງກັນຕັ້ງແຕ່ສະໄໝຕະກີ້ພຸ້ນແຫຼະ ລະສ່ຽວຂ້ອຍຕາຍ ນ້າສາວມັນຕາຍ ນ້າສາວມັນແທ້ໆນັ້ນ ຍັງນ້າສາວຜູ້ໜຶ່ງໄປເອົາຜົວຢູ່ປາກຊ່ອງຫານ້ຳ ແລະຍັງຂ້ອຍລະມັນຄືບໍ່ມີບ່ອນເພິ່ງ ວ່ານ້າສາວມັນກໍເອົາຂ້ອຍແທນເອື້ອຍມັນເດ້ ເອື້ອຍມັນຕາຍເດ້ ກໍເລີຍວ່າຮັກແພງກັນແບບ ເອີ້ນແບບເຄືອຍາດກັນເລີຍນະ. ໂດຍ ໂດຍ. ແຕ່ວ່າເຂົາກໍລ້ຽງເອົານີ້ແຫຼະ ລູກມັນນີ້ ນີ້ໃຊ່ ອີຕົວເຂົາເອີ້ນ ອີຕົວໃສ່ກະໂປງເຫຼືອງໆ ຂ້ອຍລ້ຽງ ຂ້ອຍລ້ຽງຕັ້ງແຕ່ 7 ເດືອນ ຂ້ອຍຄົວກຳເອົາເດ້. ຕອນນີ້ກໍມາຫຼັງຖັດໄປພີ່ນ້ອງເອີຍ ນີ້ແຫຼະ ມາໃຫ້ຜູ້ບ່າວເບິ່ງດູ. ເອົາ ແລ້ວມື້ນ້ອງມາຫາເອື້ອຍໄປເປັນເພື່ອນມື້ອື່ນ ແລ້ວກໍລຸງນຳ ລຸງເດ້ຈ້ະ ລຸງ ລຸງ ມາຫາເຈົ້າໄປຂຶ້ນເຮືອນຂຶ້ນຊານໃໝ່ໄດ໋ ມື້ອື່ນເຮືອນເຮົານີ້ແຫຼະ ເຮືອນນີ້ ຫາເອື້ອຍໄປເຮັດຢູ່ເຮັດກິນເລີຍບໍ່? ແມ່ນ ໄປຕອນແລງນີ້ໄປຕຳໝາກພິກ ຕອນແລງ ຕົ້ມກໍຍັງບໍ່ໄດ້ຫໍ່ ໝາກພ້າວມີບໍ່? ໝາກພ້າວຕ້ອງໄປຊື້ເອົາທີ່ຕະຫຼາດ. ບໍ່ ໝາກພ້າວ ອັນນີ້ເຮົາໄດ້ໝາກພ້າວຢູ່ເຮືອນນີ້ແຫຼະ ມີບໍ່ຢູ່ເຮືອນ? ບໍ່ມີ. ຂ້ອຍໄດ້ຈັກສາມໝາກ. ຄືບໍ່ຊື້ເອົາໂຕເປັນຊຸດເລີຍ ເປັນຫຍັງ? ມັນມີໝາກໄມ້ເກົ້າຢ່າງເດ້. ໄດ້. ມັນກໍໄດ້ຫັ້ນແຫຼະ ເອື້ອຍກໍຍັງຊື້ເອົາແບບນັ້ນ ສາວບຸນເພິ່ນຊື້. ໄດ້ແລ້ວ ຊື້ໃສ? ຢູ່ເຊໂນນະ. ຊິຂຶ້ນເຮືອນມື້ອື່ນ ເພາະວ່າຊິຂຶ້ນມື້ອື່ນເດ້ ກໍຄືທີແລກວ່າຊິເຮັດງ່າຍໆເນາະ. ແມ່ນ ຄິດວ່າຊິແຕ່ງຂັນຫ້າຂຶ້ນກໍແລ້ວ ບໍ່ໄດ້. ກໍມີແຕ່ວ່ານີ້ແຫຼະ ຫາຊື້ແຖວບ້ານນີ້ແຫຼະ ໝາກພ້າວກໍ ຊື້ແຖວບ້ານກໍໄດ້. ເພິ່ນຊິບໍ່ມີອີ່ຫຼີບໍ່ ຈັກສາມໜ່ວຍ? ຊິພາໄປດອກ ຄັນມີລົດ. ໃນບ້ານເຮົາບໍ່ມີ. ຜົວໂຕມາບໍ່? ຖ້າຜົວໂຕມາ ພາກັນຍ່າງໄປກໍໄດ້ ເລາະຊື້ຊັ້ນວັນ ຊິໄປຂໍຊື້ຕรงນີ້. ເຮືອນໃຜກໍ ໂອ້ຍ ຫັ້ນແຫຼະ ຂຶ້ນ ມີຫຼາຍຄົນຢູ່ນະ ຢູ່ໃນບ້ານເຮົາບໍ່ເວົ້າ ຢ່າໄປນັ່ງຫັ້ນໄດ໋ ມັນຫັກໄດ໋ ຢ່າໄດ໋ ຢ່າໄດ໋. ຄັນມີແຕ່ວ່າຊື້ຫຍັງກະຫາເລາະແຕ່ກາງເວັນນີ້ແຫຼະ ເພາະມັນມີເວລາແຕ່ຊ່ວງນີ້ແຫຼະ. ແມ່ນ. ຄ່ຳມາກະບໍ່ເຫັນຮຸ່ງເຫັນນ້ອຍແລ້ວບັດນີ້. ໄປເວົ້າຄົນແລ້ວກໍໄປເລີຍ. ຈະມີແຕ່ວ່າໄປສອງຄົນກໍໄດ້ເນາະບັດນີ້. ໂດຍ ໂດຍ. ໃຫ້ເອື້ອຍພາໄປຫາຄົນເລີຍບໍ່? ແມ່ນ ຄົນແລ້ວຍັງບໍ່ຫຼາຍນະ ແບບຫາເອົາແຕ່ຄົນຮູ້ຈັກຊື່ໆ. ຫາຍ້ອນເອົາຈົກເອົາ ເພິ່ນວ່າ. ຄົນທີ່ສຳຄັນນັ້ນແຫຼະ ຄົນທີ່ສະໜິດເຮົາ. ເອົາ ກະຊັ້ນກະອ້າຍເມືອໄລ່ບັດນີ້ເດີ. ໂດຍ. ເອົາ ເມືອກ່ອນ ເອົາ ສະບາຍດີພີ່ນ້ອງເອີຍ ກະໃຫ້ທາງນ້ອງແຕ່ເພິ່ນໄປຫາຄົນກ່ອນ ເພາະວ່າເຮົາກະ ເວລາກະຖືວ່າຄ່ອຍຄ່ຳລົງແລງແລ້ວ ຕອນນີ້ກະເປັນເວລາເທົ່າໃດບະ 5 ໂມງ 13 ແລ້ວພີ່ນ້ອງເອີຍ. ຫາກະແຈລົດ ໄປຍ່າງກ່ອນຊຸມເຈົ້າພຸ້ນ. ຊະ ເອົາ ພີ່ນ້ອງເອີຍ ກະປະມານນີ້ແຫຼະ ສຳລັບຄລິບນີ້ກະຂໍຕົວຈົບຄລິບໄດ໋ພີ່ນ້ອງ. ບັດນີ້ກະມີແຕ່ວ່າໃຫ້ທາງນ້ອງເພິ່ນໄປຫາ ຄົນມາຂຶ້ນເຮືອນຂຶ້ນຊານ ຂຶ້ນບ້ານໃໝ່ຫັ້ນແຫຼະ ເວົ້າງ່າຍໆກັນເນາະ. ເອົາ ປະມານນີ້ເດີພີ່ນ້ອງ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຂໍຕົວຈົບຄລິບກ່ອນ ແລ້ວພົບກັນຄລິບໜ້າ ຄລິບໃນ EP ໜ້າ EP ໃນ ເປັນຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ.